ກະເລີຍຊິເອົາລັກສະນະຂອງຄົນທີ່ເກີດຂຶ້ນມາໃນໂລກນີ້ ມາໃຫ້ເຮົາໄດ້ຟັງ. ພະພຸດທະອົງເພິ່ນເວົ້າໄວ້ກ່ຽວກັບອະພິຊາດຫົກ. ອະພິຊາດຫົກ ອະພິຊາດນີ້ແປວ່າການເກີດ ການເກີດຂຶ້ນຢູ່ຫົກແບບ. ຄົນທີ່ເກີດຂຶ້ນມານີ້ ໃນໂລກນີ້ນີ້ ຊິມີຢູ່ຫົກລັກສະນະ ມີຢູ່ຫົກແບບ. ພະພຸດທະອົງເພິ່ນບອກວ່າ ແບບທີໜຶ່ງເນາະ ໜຶ່ງເລີຍກໍຄື ບາງຄົນມີຊາດດຳກໍ່ໃຫ້ເກີດທຳດຳ. ສອງ ບາງຄົນມີຊາດດຳກໍ່ໃຫ້ເກີດທຳຂາວ. ສາມ ບາງຄົນມີຊາດດຳກໍ່ໃຫ້ເກີດນິບພານ ອັນເປັນທຳບໍ່ດຳບໍ່ຂາວ. ສີ່ ບາງຄົນມີຊາດຂາວກໍ່ໃຫ້ເກີດທຳດຳ. ຫ້າ ບາງຄົນມີຊາດຂາວກໍ່ໃຫ້ເກີດທຳຂາວ. ຫົກ ບາງຄົນມີຊາດຂາວກໍ່ໃຫ້ເກີດນິບພານ ອັນເປັນທຳບໍ່ດຳບໍ່ຂາວ. ພະພຸດທະເຈົ້າບອກວ່າ ມີຢູ່ຫົກແບບນີ້ເດີ ການເກີດຂຶ້ນຂອງຄົນຢູ່ໃນໂລກນີ້ນະ. ຫົກແບບຫັ້ນຈຳແນກອອກຈາກສອງແບບ ກໍຄືຊາດດຳກັບຊາດຂາວ. ຊາດດຳກໍມີຢູ່ສາມ ຊາດຂາວກໍມີຢູ່ສາມ ກໍໄດ້ກາຍເປັນຫົກນະ. ທຳອິດເພິ່ນເວົ້າເຖິງຄົນເກີດມາຊາດດຳກ່ອນ ຈຳແນກເປັນສາມ. ທີ່ບອກວ່າຊາດດຳຄືຫຍັງ? ທີ່ບອກວ່າທຳດຳຄືຫຍັງ? ທີ່ບອກວ່າທຳຂາວຄືຫຍັງ? ທີ່ບອກວ່ານິບພານຄືຫຍັງ? ນະ ນີ້ເພິ່ນຈຳແນກໄປສາມນີ້. ເພິ່ນບອກວ່າ ບາງຄົນມີຊາດດຳກໍ່ໃຫ້ເກີດທຳດຳ. ເປັນແບບໃດແນວນີ້? ຊາດດຳຄືຫຍັງ? ທຳດຳຄືຫຍັງ? ເພິ່ນບອກວ່າຄົນທີ່ມີຊາດດຳ ກໍຄືຄົນທີ່ເກີດມາໃນໂລກນີ້ ເກີດໃນຕະກູນຕ່ຳ ນີ້ເອີ້ນວ່າຊາດດຳ. ກໍເກີດມາໃນຕະກູນຕ່ຳ ເປັນຕະກູນທີ່ທຸກຍາກ ແລ້ວກໍເປັນຄົນມີຮູບຮ່າງບໍ່ງາມ ຂີ້ໂລກ ຊິສະແຫວງຫາເຂົ້າ ຫານ້ຳ ຫາເຄື່ອງນຸ່ງຫົ່ມ ຫາສິ່ງເຫຼົ່ານີ້ນີ້ໄດ້ຍາກ ບໍ່ມີທີ່ຢູ່ອາໄສ ບໍ່ມີເຂົ້າ ບໍ່ມີນ້ຳ ບໍ່ມີປະທີບໂຄມໄຟ. ເກີດມາໃນຕະກູນຕ່ຳຈັ່ງຊີ້ນີ້ ອຶດຢາກຈັ່ງຊີ້ ເອີ້ນວ່າຊາດດຳ. ບາດນີ້ຄົນເກີດມາຊາດດຳຈັ່ງຊີ້ແລ້ວ ທຸກຍາກແລ້ວຍັງບໍ່ແລ້ວ ກໍໄປເຮັດບໍ່ດີທາງກາຍ ທາງວາຈາ ທາງໃຈ. ໄປເຮັດບໍ່ດີທາງກາຍ ທາງວາຈາ ທາງໃຈ. ປະພຶດບໍ່ດີທາງກາຍ ທາງວາຈາ ທາງໃຈ. ຫຼັງຈາກປະພຶດບໍ່ດີທາງກາຍ ທາງວາຈາ ທາງໃຈແລ້ວ ກໍເປັນເຫດໃຫ້ເຂົາໄປ ຕາຍໄປກໍໄປເກີດໃນທຸກຄະຕິ ວິນິບາດ ນະລົກ. ນີ້ແຫຼະຊື່ວ່າຄົນມີຊາດດຳກໍ່ໃຫ້ເກີດທຳດຳ. ເນາະ ບາງຄົນນີ້ເກີດມາທຸກຍາກ ແລ້ວກໍເອົາຄວາມທຸກຍາກຂອງເຈົ້າຂອງຫັ້ນແຫຼະ ມາບອກຕົວເອງວ່າ ໂອ້ຍ ຄັນບໍ່ເຮັດແບບນີ້ ຄັນບໍ່ເຮັດບາບທາງກາຍ ບໍ່ເຮັດບາບທາງວາຈາ ບໍ່ເຮັດບາບ ບໍ່ຄິດເປັນບາບທາງໃຈ ຂ້ານ້ອຍຊິໄດ້ຢູ່ໄດ້ກິນບໍ່ ຊີ້ເດ້ ແມ່ນຢູ່ບໍ່? ເອົາຄວາມທຸກຄວາມຍາກມາຄິດຈັ່ງຊີ້ ກໍໄດ້ບໍ່ໄປເຮັດບຸນກຸສົນ ກໍໄດ້ກາຍເປັນຄົນທີ່ບໍ່ດີ. ເມື່ອກາຍເປັນຄົນທີ່ບໍ່ດີ ນອກຈາກເກີດມາຊາດດຳແລ້ວ ກໍມາກໍ່ໃຫ້ເກີດທຳດຳ ກໍຄືມາເຮັດບໍ່ດີທາງກາຍ. ເຮັດບໍ່ດີທາງກາຍຄືຫຍັງ? ໜຶ່ງ ຂ້າ, ສອງ ລັກ, ສາມ ປະພຶດຜິດໃນກາມ. ທາງວາຈາຄືຫຍັງ? ໜຶ່ງ ຕົວະ, ສອງ ເວົ້າຍຸໃຫ້ຄົນແຕກກັນ, ສາມ ເວົ້າຄຳຫຍາບ, ສີ່ ເວົ້າໂລເລ. ທາງໃຈມີຫຍັງແດ່? ໜຶ່ງ ຄິດໂລບຢາກໄດ້ຊັບຂອງຄົນອື່ນ, ສອງ ຄິດປອງຮ້າຍກຽດຊັງຜູ້ອື່ນ, ສາມ ມີຄວາມເຫັນຜິດ ບໍ່ເຊື່ອວ່າບາບມີ ບຸນມີ, ພໍ່ແມ່ມີບຸນມີຄຸນ. ອັນນີ້ຊື່ວ່າໃຈ ທາງໃຈບໍ່ດີ. ອັນນີ້ຄັນໃຜເປັນແບບນີ້ຊື່ວ່າປະພຶດທຳດຳນະ. ນີ້ ເວລາຕາຍໄປກໍໄປ ອະບາຍ ທຸຄະຕິ ວິນິບາດ ນະລົກອີກ. ອັນນີ້ຊື່ວ່າຄົນມີຊາດດຳກໍ່ໃຫ້ເກີດທຳດຳ ມີຢູ່ເດ້ເນາະ ຢູ່ໃນໂລກນີ້ມີຢູ່ເດ້ ຄົນແບບນີ້ເນາະ. ແລະຕໍ່ມາ ຄົນມີຊາດດຳ ຂໍ້ທີສອງ ກໍ່ໃຫ້ເກີດທຳຂາວ. ຄົນມີຊາດດຳກໍ່ໃຫ້ເກີດທຳຂາວໄດ້ແກ່ຫຍັງ? ກໍຄືບາງຄົນເຂົາເກີດມາໃນຕະກູນຕ່ຳ ໄດ້ເຂົ້າໄດ້ນ້ຳ ຫາໄດ້ໂດຍຍາກ ແລ້ວກໍເປັນຜູ້ທີ່ມີຮູບຮ່າງບໍ່ງາມ ມີຜິວພັນບໍ່ດີ ບໍ່ໜ້າເບິ່ງ ບໍ່ໜ້າເຫຼື້ອມໃສ. ຊິຫາເຂົ້າຫານ້ຳນີ້ໄດ້ໂດຍຍາກ ບໍ່ມີທີ່ຢູ່ ບໍ່ມີທີ່ອາໄສ ບາງຄົນໜັກປານນັ້ນ. ແຕ່ວ່າເຂົາກໍຍັງປະພຶດກາຍສຸດຈະລິດ ວາຈີສຸດຈະລິດ ມະໂນສຸດຈະລິດ. ເວລາເຂົາຕາຍໄປກໍເປັນເຫດໃຫ້ໄປເກີດຢູ່ໃນສະຫວັນ ໄປສູ່ສຸຄະຕິໂລກສະຫວັນ. ນີ້ແຫຼະເອີ້ນວ່າຄົນມີຊາດດຳກໍ່ໃຫ້ເກີດທຳຂາວ. ບາງຄົນກໍທຸກຈົນເດ້ ຫາເຂົ້າຫານ້ຳນີ້ຍາກ ແຕ່ກໍບໍ່ຍອມກົ້ມຫົວໃຫ້ແນວບໍ່ດີ ບໍ່ຍອມໄປເຮັດສິ່ງທີ່ບໍ່ດີທາງກາຍ ບໍ່ຍອມໄປເຮັດສິ່ງທີ່ບໍ່ດີທາງວາຈາ ບໍ່ຍອມໄປເຮັດສິ່ງທີ່ບໍ່ດີທາງໃຈ. ຫ້າມໂຕເອງອອກຈາກບາບໄດ້ ເຖິງຊິທຸກຊິຍາກຊິຈົນກໍຕາມ. ແນວນີ້ກໍມີ ມີໄດ໋ ເປັນຄົນດີ ເຖິງຄົນຊິວ່າໂງ່ກໍຕາມ ເຖິງວ່າຊິທຸກຊິຍາກ ບໍ່ມີຊິກິນ ກໍບໍ່ໄປລັກຂອງໃຜ ບໍ່ໄປຕົວະໄປຄົດໄປໂກງເອົາຂອງຜູ້ໃດ ຈັ່ງຊີ້ນະ. ບໍ່ໄດ້ໄປໂລບຄິດເອົາຂອງຄົນອື່ນ ບໍ່ໄດ້ອິດສາກຽດຊັງວ່າຜູ້ອື່ນຊິໄດ້ດີກວ່າຕົນ. ມີຄວາມເຊື່ອວ່າບາບມີ ບຸນມີ ສະຫວັນມີ ນະລົກມີ ຜູ້ໃດເຮັດກຳໃດໄວ້ ເຂົາກໍຊິໄດ້ຮັບຜົນຂອງກຳດອກ. ເຮົາບໍ່ຈຳເປັນຕ້ອງໄປຈົງກຽດຈົງຊັງ ຫຼືໄປອິດສາຊີວິດຂອງເຂົາ. ບາງເທື່ອເຮົາເກີດມາທຸກຈົນ ກໍເພາະວ່າວິບາກກຳອັນເກົ່າເຮົາ. ເຂົາເຂົ້າໃຈເລື່ອງພວກນີ້ດີ ກໍເລີຍບໍ່ໄປເຮັດບາບຕໍ່. ເມື່ອບໍ່ໄປເຮັດບາບຕໍ່ ໃຊ້ຊີວິດໄປຍັງອັດຕະພາບໃຫ້ເປັນໄປ ທີ່ສຸດຕາຍໄປກໍໄປເກີດເທິງສະຫວັນ ດີກ່ອນເກົ່າ. ຈັ່ງຊີ້ນີ້ ຄົນແບບນີ້ກໍມີເດີ ພະພຸດທະເຈົ້າວ່າ ເຖິງເກີດມາທຸກຈົນ ມີຊາດດຳ ກໍກໍ່ໃຫ້ເກີດທຳຂາວໄດ້. ອັນນີ້ປະເພດທີສອງ. ປະເພດທີສາມ ບາດນີ້ ບາງຄົນເກີດມາຊາດດຳ ກໍ່ໃຫ້ເກີດນິບພານ ອັນເປັນທຳບໍ່ດຳບໍ່ຂາວ. ໄດ້ແກ່ຫຍັງບາດນີ້? ກໍຄືບາງຄົນເກີດມາທຸກຈົນ ໃນຕະກູນຕ່ຳ ຫາເຂົ້າຫານ້ຳໄດ້ໂດຍຍາກ ເປັນຢູ່ຝືດເຄືອງ ຮູບຮ່າງບໍ່ງາມ ບໍ່ໜ້າເບິ່ງ ບໍ່ໜ້າເຫຼື້ອມໃສ ແຕ່ກະລະກອງໂພຄະນ້ອຍໃຫຍ່ຂອງຕົນເອງຫັ້ນແຫຼະ ອອກບວດເປັນບັນພະຊິດ ບໍ່ກ່ຽວຂ້ອງດ້ວຍເຮືອນ. ຫຼັງຈາກອອກບວດແລ້ວ ອອກໄປບວດແລ້ວ ເຮັດຈິດໃຫ້ສະຫງົບລະງັບຈາກນິວອນ ອັນເປັນທຳເຄື່ອງຂວາງກັ້ນຈິດ ເປັນທຳເຄື່ອງຂວາງກັ້ນປັນຍາ. ຍັງໂພຊຊົງທັງເຈັດປະການໃຫ້ເກີດຂຶ້ນ, ເຮັດສະຕິປະຖານທັງສີ່ໃຫ້ບໍລິບູນ, ກະເປັນເຫດໃຫ້ບັນລຸພະນິບພານ. ນີ້ແຫຼະ ຄົນທີ່ມີຊາດດຳກໍ່ໃຫ້ເກີດນິບພານ. ນີ້ເດີ ຄັນຜູ້ໃດວ່າບັນລຸນິບພານໂດຍທີ່ບໍ່ລະນິວອນນີ້ເປັນໄປບໍ່ໄດ້. ເພາະຄັນບໍ່ລະນິວອນທັງຫ້າ, ບໍ່ສະຫງົບລະງັບນິວອນທັງຫ້າ, ກໍບໍ່ສາມາດຍັງໂພຊຊົງທັງເຈັດໃຫ້ເກີດຂຶ້ນໄດ້. ໂພຊຊົງທັງເຈັດກໍຄືອົງຂອງການຕັດສະຮູ້ທຳ. ຈິດທີ່ມີນິວອນກຸມລຸມໃຈນີ້ບໍ່ສາມາດຊິເຮັດໂພຊຊົງໃຫ້ເກີດຂຶ້ນໄດ້. ຈິດທີ່ຍັງໝົກໝຸ່ນຢູ່ກັບກາມະສັນທະ, ກັບພະຍາບາດ, ກັບຖິນນະມິດທະ, ຄວາມຫົດຫູ່, ກັບອຸດທັດຈະ, ຄວາມຟຸ້ງສ້ານ, ກັບວິຈິກິດສາ, ຄວາມລັງເລສົງໄສໃນກຸສົນທຳ. ອັນນີ້ເອີ້ນວ່ານິວອນເຄື່ອງຂວາງກັ້ນ. ເຖິງເພິ່ນເກີດໃນຕະກູນຕ່ຳກໍຕາມ, ເກີດມາຊາດດຳກໍຕາມ, ແຕ່ເພິ່ນອອກບວດແລ້ວ ເພິ່ນສາມາດເຮັດຈິດໃຫ້ສະຫງົບລະງັບຈາກນິວອນໄດ້. ແບບນີ້ໂພຊຊົງທັງເຈັດ, ໂພຊຊົງກໍຄືອົງຂອງການຕັດສະຮູ້ທຳ, ກ ກໍຄືມີສະຕິສຳໂພຊຊົງ, ທຳມະວິຈະຍະສຳໂພຊຊົງ, ວິລິຍະ ປີຕິ ປັດສັດທິ, ສະມາທິ ສຸກເກີດຂຶ້ນ, ເອົາເຂົ້າໄປ ອຸເບກຂາເກີດຂຶ້ນ ທີ່ເປັນອົງຂອງໂພຊຊົງທັງເຈັດປະການ. ເພິ່ນກະຍັງສະຕິປັດຖານທັງສີ່ບໍລິບູນ ເປັນເຫດໃຫ້ເພິ່ນບັນລຸພະນິບພານ. ນີ້ຄືຄົນທີ່ເກີດມາຊາດດຳກໍຕາມ ແຕ່ກໍ່ໃຫ້ເກີດນິບພານໄດ້. ບໍ່ແມ່ນວ່າເກີດມາທຸກມາຍາກເດ ຊິບໍ່ສາມາດບັນລຸພະນິບພານ ບໍ່ແມ່ນໃດ໋, ບໍ່ສາມາດພົ້ນທຸກໄດ້ ບໍ່ແມ່ນນະ. ກໍມີຕົວຢ່າງສະໄໝພະພຸດທະເຈົ້ານີ້ ມີພະພິກຂຸຮູບໜຶ່ງເປັນລູກສິດພະສາລີບຸດ ຊື່ເພິ່ນວ່າ ໂລສະກະເຖລະ ປະມານນີ້. ພະອົງນີ້ຫັ້ນນະ ສະໄໝເພິ່ນເປັນເດັກນ້ອຍ ສະໄໝເພິ່ນເກີດໃໝ່ໆ ຍາກສ່ຳໃດ ຈົນສ່ຳໃດ ລອງຟັງເລື່ອງເພິ່ນ. ໝູ່ເຮົານີ້ຊິບໍ່ຮູ້ຈັກດອກຄວາມຈົນສ່ຳເພິ່ນດຽວນີ້ຫັ້ນນະ, ແຕ່ປານນັ້ນໝູ່ເຮົາກໍຍັງວ່າເຈົ້າຂອງຍາກຢູ່ແມ່ນບໍ່? ເຈົ້າຂອງລຳບາກຢູ່ບາງເທື່ອກໍໄດ້ ຈົນຊິບໍ່ມີເວລາປະພຶດທຳຜູ້ໃດບາງຄົນກໍໄດ້ແມ່ນບໍ່? ມາລອງເບິ່ງພະເຖລະອົງນີ້ເດີ ວ່າເຈົ້າຂອງໄດ້ປານນີ້ແລ້ວບໍ່? ເປັນແບບນີ້ອີ່ຫຼີຢູ່ບໍ່? ຊີວິດເພິ່ນເກີດມານີ້ບໍ່ເຄີຍອີ່ມ, ຄິດເບິ່ງກໍແລ້ວກັນ ຊິທຸກສ່ຳໃດນີ້ເຮີ. ໝູ່ເຮົານີ້ອີ່ມຈົນວ່າຕຸ້ຍ ແມ່ນບໍ່? ຄວາມບໍ່ອຶດຊິກິນຫັ້ນ ຈົນວ່າຫຍັງ? ຈົນວ່າມັນອອກທາງຂ້າງແລ້ວ ສະສົມສ່ວນເກີນຂຶ້ນມາຫຼາຍໆອັນແລ້ວແມ່ນບໍ່? ຈົນມີສ່ວນເກີນ ຈົນໝໍບອກວ່າຫຍັງ? ໄປກວດ ລົດແດ່ເດີນ້ຳໜັກ ລົດແດ່ເດີໄຂມັນ ແມ່ນບໍ່? ຂອງເຮົານີ້ນະ. ແຕ່ວ່າພະອົງນີ້ຫັ້ນນະ ສະໄໝເພິ່ນບໍ່ທັນອອກບວດນີ້ ບໍ່ເຄີຍຮູ້ຈັກຄຳວ່າອີ່ມ, ແມ້ນແຕ່ມາບວດແລ້ວເປັນພະອະລະຫັນ ກໍຍັງບໍ່ເຄີຍຮູ້ຈັກຄຳວ່າອີ່ມ, ຈົນມື້ປະລິນິບພານຈັ່ງຮູ້ຈັກຄຳວ່າອີ່ມ. ເພິ່ນຫັ້ນເກີດຢູ່ໃນໝູ່ບ້ານ ໝູ່ບ້ານໜຶ່ງທີ່ເປັນໝູ່ບ້ານຊາວປະມົງ ກໍຄືຫາປານະ. ໃນໝູ່ບ້ານນັ້ນເຂົາກໍຊິຢູ່ນຳກັນ 1000 ຄົນລວມແລ້ວ. ເພິ່ນໄປເກີດໃນທ້ອງຜູ້ຍິງຜູ້ໜຶ່ງຢູ່ໃນໝູ່ບ້ານນັ້ນ. ໄປເກີດຫັ້ນຄວາມອາພັບອັບຈົນວິບາກກຳຂອງເພິ່ນຫັ້ນນະ. ໄປເກີດຫັ້ນໝູ່ບ້ານເຂົາເຄີຍຫາຢູ່ຫາກິນສະດວກສະບາຍ, ແຕ່ພໍເພິ່ນໄປຢູ່ໃນທ້ອງແມ່ເທົ່ານັ້ນແຫຼະ ໝູ່ບ້ານຫັ້ນຫາອີ່ຫຍັງກະຝືດກະເຄືອງ, ໄຟໄໝ້ຮອດບ້ານພຸ້ນ ວ່າຊັ້ນ. ບາງທີວິບາກກຳມັນເຮັດໃຫ້ໝູ່ລຳບາກປານນັ້ນພຸ້ນໃດ໋. ບໍ່ທຳມະດາໃດ໋ ໄປຢູ່ໃນທ້ອງຜູ້ນັ້ນ. ບາດນີ້ພະລາຊາກໍຮິບຊັບຂອງໝູ່ບ້ານນັ້ນອີກ. ເບິ່ງຕິ ອຶດຫິວ ເຂົາກໍມາພິຈາລະນາກັນວ່າ ແຕ່ກ່ອນບ້ານໝູ່ເຮົາຄືບໍ່ເປັນຈັ່ງຊີ້ ດຽວນີ້ມັນຄືເປັນຈັ່ງຊີ້. ເຂົາຖາມກັນ ເຂົາເວົ້າກັນ ມັນຕ້ອງມີຄົນກາລະກິນີແຫຼະຢູ່ໃນນີ້ ເຂົາວ່າ. ບັດນີ້ຊິເຮັດຈັ່ງໃດເຮົາຈັ່ງຊິຮູ້ວ່າຜູ້ໃດເປັນກາລະກິນີ ເປັນຄົນອັບປີ ເປັນຄົນທີ່ວ່າເຮັດໃຫ້ຖ່ວງຄວາມຈະເລີນຂອງບ້ານຂອງເມືອງຢູ່ນີ້? ກໍໄດ້ມາແບ່ງກັນອອກເປັນກຸ່ມ ສອງກຸ່ມ ກຸ່ມລະ 500 ກຸ່ມລະ 500 ກຸ່ມລະ 500. ບາດນີ້ ຢູ່ໃນກຸ່ມ 500 ທີ່ເປັນກຸ່ມຂອງແມ່ເພິ່ນຫັ້ນ ກໍເລີຍພົບກັບຄວາມເດືອດຮ້ອນອີກ ກໍມາແບ່ງເປັນສອງກຸ່ມອີກ ໃນກຸ່ມນັ້ນ ກໍແບ່ງເຄິ່ງອີກ ແບ່ງໄປ ແບ່ງປັນ ແບ່ງໄປຈົນເຫຼືອແຕ່ຄອບຄົວນີ້ແຫຼະ. ເຂົາວ່າເຂົາຕົກລົງວ່າຄອບຄົວເພິ່ນໄປຕົກຢູ່ໃສ ແມ່ນກຸ່ມນັ້ນແມ່ນອັດຕະຄັດ. ເຂົາກໍຕົກລົງໃຈໄດ້ວ່າ ກໍແຍກຄອບຄົວອອກໄປ. ນີ້ວິທີຄົ້ນຫາເດ້ນີ້ ວິທີຄົ້ນຫາເນາະ. ແຍກຄອບຄົວເພິ່ນອອກໄປ ແຍກຄອບວ່າແມ່ຫັ້ນນະຮັກລູກ ກໍບໍ່ເຮັດ ບໍ່ທຳຮ້າຍເດັກນ້ອຍໃນທ້ອງ ກໍປ່ອຍໃຫ້ຢູ່ໃນທ້ອງຫັ້ນທຸກໆຍາກໆ ບໍ່ມີຊິຢູ່ຊິກິນ ກໍອົດເອົາ. ບາງທີນີ້ແມ່ເດ້ນີ້ ອາລົມຂອງແມ່ເດ້ ຜູ້ໃດເປັນລູກນີ້ຄຶດຄັກໆເດີ. ເຈັບປານໃດ ອຶດຢາກປານໃດ ກໍບໍ່ຍອມເອົາລູກອອກມາຈາກທ້ອງ ຈົນຮອດມື້ຄອດ. ຮອດມື້ຄອດແລ້ວ ຄອບຄົວກໍທຸກກໍຍາກຢູ່ຫັ້ນແຫຼະ ກໍບໍ່ຖິ້ມລູກໃດ ລ້ຽງມາຈົນວ່າຮູ້ຈັກຄວາມ ບາດນີ້ບໍ່ໄຫວແລ້ວວ່າຊັ້ນ ບໍ່ໄຫວແລ້ວ ຊິເອົາເດັກນ້ອຍຜູ້ນີ້ບໍ່ໄຫວແລ້ວວ່າຊັ້ນ ກໍໄດ້ໃຫ້ກະເບື້ອງ ໃຫ້ກະເບື້ອງຂໍທານອັນໜຶ່ງ ເດໃຫ້ມືລູກ ໄປເດີວ່າຊັ້ນ ເຈົ້າກໍໄປຕາມທາງຂອງເຈົ້າ ແມ່ລ້ຽງຕໍ່ບໍ່ໄຫວ. ແລະທີນີ້ ຫຼັງຈາກເພິ່ນໄປເນາະ ໄປ ກໍໄປຂໍທານ ກໍບໍ່ເຄີຍຊິອີ່ມຈັກເທື່ອ ພໍດີມື້ໜຶ່ງພະສາລີບຸດມາເຫັນເດັກນ້ອຍຜູ້ນັ້ນ. ພະສາລີບຸດນີ້ອັກຄະສາວົກເບື້ອງຂວາຂອງພະພຸດທະເຈົ້າ. ມາເຫັນເດັກນ້ອຍຜູ້ນັ້ນກໍໄດ້ດູຕົນ ດູຕົນກໍໄດ້ເອົາໄປບວດເປັນສາມະເນນ. ເອົາໄປບວດກໍບໍ່ ໄປບິນທະບາດກໍບໍ່ເຄີຍຮູ້ຈັກຄຳວ່າອີ່ມ. ໄປບິນທະບາດກຳລັງມີຜູ້ດຽວໃສ່ເທົ່ານັ້ນແຫຼະ ມີຜູ້ດຽວໃສ່ໃຫ້ເທົ່ານັ້ນ. ຜູ້ອື່ນເຫັນກໍຄືຮູ້ສຶກວ່າບາດລາວເຕັມແລ້ວ ເຂົາກໍບໍ່ໃສ່ໃຫ້ ເຂົາກໍໄປໃສ່ໃຫ້ຜູ້ອື່ນ ທັງໆທີ່ບາດລາວຫັ້ນບໍ່ທັນໄດ້ເຕັມ. ລາວກໍມາກິນກໍບໍ່ເຄີຍອີ່ມຈັກເທື່ອ ແຕ່ລາວກໍບໍ່ໄດ້ນ້ອຍໃຈຊີວິດລາວໃດ ບໍ່ໄດ້ນ້ອຍໃຈວ່າເປັນຫຍັງເຮົາເກີດມາຄືອາພັບອັບຈົນປານນີ້. ກໍໄດ້ຕັ້ງໃຈປະພຶດປະຕິບັດ ລະງັບນິວອນໄດ້ຄືວ່ານີ້ແຫຼະ. ເມື່ອສະຫງັດຈາກນິວອນໄດ້ ກໍຍັງໂພຊຊົງທັງເຈັດໃຫ້ເກີດຂຶ້ນໄດ້ ແລະ ຜົນສຸດທ້າຍກໍບັນລຸພະນິບພານເປັນພະອະລະຫັນອົງໜຶ່ງຄືກັນ. ຊີວິດເພິ່ນອາພັບຄືເຮົາບໍ່ບາດນີ້? ເຮົານີ້ບໍ່ແນ່ເດ້ເນາະ ອາດຊິຍັງເປັນຄືເພິ່ນຢູ່ກໍໄດ້ ແມ່ນບໍ່? ບັດທີນີ້ ຫຼັງຈາກເປັນພະອະລະຫັນແລ້ວ ມື້ຊິປະລິນິບພານ ພະສາລີບຸດອາຈານໄປບິນທະບາດໃຫ້ສັນ ເພິ່ນຈຶ່ງອີ່ມ ອີ່ມແລ້ວກໍປະລິນິບພານເລີຍນະ. ຫຼັງຈາກເພິ່ນປະລິນິບພານແລ້ວ ພິກຂຸທັງຫຼາຍກໍມາສົນທະນາກັນວ່າ ພະອົງນີ້ເພິ່ນກໍເປັນພະອະລະຫັນຄືໝູ່ ແຕ່ເປັນຫຍັງຄືທຸກຄືຈົນ ຄືວ່າບໍ່ເຄີຍຮູ້ຈັກຄຳວ່າອີ່ມຈັກເທື່ອ ຍ້ອນວິບາກກຳອີ່ຫຍັງ? ກໍໄດ້ໄປຖາມພະພຸດທະເຈົ້າ. ຕົ້ນເຫດທີ່ລາວເຈີວິບາກກຳໂຕນີ້ ບໍ່ແມ່ນແຕ່ຊາດນີ້ຊາດດຽວ ພະພຸດທະເຈົ້າວ່າ ຫຼາຍຊາດມາແລ້ວ. ຕົ້ນເຫດທີ່ມາເຈີວິບາກກຳຈັ່ງຊີ້ ຊາດກ່ອນນັ້ນເກີດຈາກຄວາມອິດສາໂຕດຽວນີ້ເດ້. ນີ້ຄຶດຄັກໆເດີ ຜູ້ໃດຊິມັກອິດສາໝູ່ ເຫັນຜູ້ໃດໄດ້ດີແລ້ວເດືອດຮ້ອນ ແມ່ນແທ້ກັບຄົນທີ່ມີສິນກວ່າຕົນເອງ. ໂຕຄວາມອິດສາໂຕດຽວນີ້ເຮັດໃຫ້ລາວຕ້ອງປະສົບກັບຄວາມທຸກມາ ຈົນຮອດວ່າຊາດສຸດທ້າຍເປັນພະອະລະຫັນ. ພະພຸດທະເຈົ້າບອກວ່າ ພະອົງນີ້ຫັ້ນ ຊາດກ່ອນຫັ້ນ ແຕ່ສະໄໝພະພຸດທະເຈົ້າອົງກ່ອນໆພຸ້ນ ເພິ່ນກໍເຄີຍບວດໃນສາສະໜາຂອງພະພຸດທະເຈົ້າອົງນັ້ນ ເປັນເຈົ້າອາວາດ. ພະພຸດທະເຈົ້າວ່າ ເປັນເຈົ້າອາວາດແລ້ວ ເພິ່ນກໍຢູ່ໃນໝູ່ບ້ານນັ້ນຕະຫຼອດໆ ມີເສດຖີ ມີຄະຫະບໍດີ ເປັນໂຍມອຸປະຖາກເປັນຫຼັກ ວ່າທຳມະດາເດ້. ເພາະວ່າເພິ່ນເປັນຄົນຮັກສາສິນຮັກສາທຳ ໝັ່ນພາວະນາ ມີຂໍ້ວັດງົດງາມ ແຕ່ວ່າບໍ່ທັນບັນລຸເປັນພະອະລະຫັນ ແຕ່ວ່າປະຕິບັດດີ ໜ້າເຫຼື້ອມໃສສຳລັບເສດຖີ. ເສດຖີກໍມາອຸປະຖາກ ແລ້ວເພິ່ນເປັນຄົນພາວະນາດີເດ້ ປະຕິບັດດີ ທຳອິດຫັ້ນນະ ປະຕິບັດດີ ແຕ່ບໍ່ທັນບັນລຸທຳ. ແລ້ວມີມື້ໜຶ່ງມີພະອະລະຫັນຂອງແທ້ມາບາດນີ້ ມາວັດຂອງເພິ່ນ. ໂດຍທຳມະຊາດແລ້ວເນາະ ພະອະລິຍະເຈົ້າເພິ່ນກໍຊິມີທ່າທີ ມີລັກສະນະທີ່ໜ້າເຫຼື້ອມໃສກວ່າ ອັນນີ້ມັນເປັນທຳມະຊາດ ກໍໜ້າເຫຼື້ອມໃສກວ່າພະປຸຖຸຊົນແນ່ນອນເນາະ. ພໍດີມາເສດຖີທີ່ເປັນໂຍມອຸປະຖາກເພິ່ນນັ້ນເຫັນ ເຫັນພະເຖລະອົງນັ້ນກໍໄດ້ໄປລົມນຳ ເກີດຄວາມເຫຼື້ອມໃສ ລົມນຳຈົນຮອດເລິກຮອດດື່ນກໍບໍ່ກັບ. ຢູ່ໃນວັດຫັ້ນນະ ຢູ່ໃນວັດທີ່ມີເຈົ້າອາວາດຜູ້ນັ້ນຫັ້ນແຫຼະ. ບາດນີ້ຮອດຍາມມື້ເຊົ້າກໍໄດ້ນິມົນພະເຖລະອົງນັ້ນວ່າໃຫ້ເພິ່ນໄປຮັບພັດຕາຫານຢູ່ເຮືອນ. ບໍ່ແມ່ນມົນແຕ່ພະເຖລະທີ່ເປັນພະອະລະຫັນ ນິມົນເຈົ້າອາວາດພ້ອມ. ແຕ່ວ່າເຈົ້າອາວາດກໍມານັ່ງຄິດ ນີ້ເຫັນບໍ່ ໃຈຂອງປຸຖຸຊົນ ແຕ່ກ່ອນຫັ້ນເປັນຄົນດີເດ້ ບໍ່ແມ່ນບໍ່ດີ ແຕ່ວ່າໃຈຂອງປຸຖຸຊົນເຮົານີ້ມັນບໍ່ຄືຈິດຂອງພະອະລິຍະ ບໍ່ເຫັນບໍ່? ບໍ່ຄືຈິດຂອງພະອະລິຍະໃດ. ແຕ່ກ່ອນລາວກໍບໍ່ໄດ້ມີອາລົມຂອງຄວາມອິດສາອີ່ສັງໃດ ເພາະລາວຕັ້ງໃຈປະຕິບັດມາຕະຫຼອດໆ ບໍ່ເຫັນບໍ່? ແຕ່ພໍມັນມີວັດຖຸທີ່ເປັນທີ່ຕັ້ງຂອງຄວາມອິດສາເກີດຂຶ້ນຫັ້ນນະ ເພາະວ່າຄວາມອິດສາຫັ້ນມັນລະບໍ່ທັນໄດ້ ມັນຝັງຢູ່ໃນໃຈເລິກໆ ແມ່ນບໍ່? ແຕ່ພໍໄດ້ອາລົມທີ່ເປັນທີ່ຕັ້ງຂອງຄວາມອິດສາ ຄວາມອິດສາເກີດຂຶ້ນ ຄິດຂຶ້ນມາແລ້ວບາດນີ້ ໂອ້ ຄັນແມ່ນພະອົງນີ້ຫັ້ນນະ ໄປສັນພັດຕາຫານກັບເຮົາຢູ່ເຮືອນຂອງເສດຖີນີ້ ສັນດີ ມີໂຍມອຸປະຖາກດີຄືເຮົາຈັ່ງຊີ້ ຊິບໍ່ໄປໃສເດ້ນີ້ ວ່າຊີ້ເດ້. ແລະທີ່ສຸດນີ້ ເສດຖີຜູ້ນີ້ອາດຊິເຫຼື້ອມໃສພະອົງນີ້ກວ່າເຮົາອີກ ນີ້ ເຫັນບໍ່? ເລີ່ມຊັ່ງຊາໃນແງ່ມຸມແບບນີ້ ມັນກໍເລີ່ມມີຂໍ້ມູນສະໜັບສະໜູນແລ້ວວ່າ ຕ້ອງກຳຈັດ ຕ້ອງກຳຈັດ ຕ້ອງບໍ່ໃຫ້ພະອົງນີ້ຫັ້ນໄດ້ຮັບການອຸປະຖາກທີ່ດີ ອາຫານທີ່ດີຈາກເສດຖີ. ກໍເລີຍມື້ໃໝ່ມາ ປົກກະຕິເພິ່ນເປັນເຈົ້າອາວາດ ເພິ່ນຢູ່ວັດ ເພິ່ນກໍຊິຮູ້ເວລາອອກເວລາເຂົ້າບ້ານເນາະ ແລ້ວເພິ່ນກໍໄປຕີລະຄັງ ກໍຕີຄ່ອຍໆ ບໍ່ໃຫ້ ໄປເຄາະປະຕູຢູ່ເດ້ ທຳທ່າໄປເຄາະປະຕູ ເອົາມືຕຶບໆ ໜ້ອຍໜຶ່ງນະ. ແລ້ວທີນີ້ເພິ່ນກໍໄປໃນບ້ານຜູ້ດຽວເພິ່ນ ພໍໄດ້ໃຫ້ໄດ້ຄຳຕອບວ່າໄດ້ປຸກຢູ່ຫັ້ນນະ. ໄປຮອດເຮືອນຂອງເສດຖີຄະຫະບໍດີຜູ້ນັ້ນ ເພິ່ນກໍຖາມ ເສດຖີກໍຖາມວ່າ ໃສລະພະອົງທີ່ມາເປັນອາຄັນຕຸກະມາວັດຫັ້ນ ເພິ່ນຄືບໍ່ໄດ້ມານຳ? ໂອ້ ຢ້ານແມ່ນນອນບໍ່ຕື່ນ ຍ້ອນວ່າສັນເຂົ້າດີ ສັນອາຫານດີມື້ວານນີ້ບໍ ຊີ້ເດ້ ຕົວເສດຖີເອົາໄປໃຫ້ ມັນເປັນອາຫານດີຫັ້ນນະ ໄດ້ຖວາຍທານຫັ້ນ ຊິແມ່ນນອນບໍ່ຕື່ນວ່າຊັ້ນເດ້. ແລ້ວທີນີ້ເສດຖີບໍ່ໄດ້ຄິດຄືເພິ່ນວ່ານອນບໍ່ຕື່ນເດ້ ເສດຖີວ່າເພິ່ນໜ້າຊິປ່ວຍບໍ່ສຳບາຍບໍ ກໍໄດ້ຝາກອາຫານໄປນຳພະເຈົ້າອາວາດຫັ້ນ ກັບເມືອໃຫ້ພະທີ່ຢູ່ວັດຫັ້ນ. ແຕ່ວ່າລາວຖືເມືອ ມັນເປັນອາຫານດີໆ ລາວກໍມາຄິດເດ້ ຄັນເຮົາເອົາອາຫານເມືອໃຫ້ນີ້ ກໍຊິວ່າເຮົາໃຈດີນຳເດ້ນີ້ ກໍຊິຢູ່ຕໍ່ ເພິ່ນວ່າເດ້. ສະນັ້ນແລ້ວຫາບ່ອນຖິ້ມ ຫາບ່ອນຖິ້ມ ຄັນຊິໄປຖິ້ມລົງນ້ຳກໍຢ້ານເຂົາພໍ້ຫຼັກຖານ ຄັນຊິເອົາໄປຖິ້ມໄວ້ເທິງໂຄກກໍຢ້ານສັດມາຄຸ້ຍມາເຂ່ຍ ກໍຊິເຫັນຫຼັກຖານວ່າໄປບໍ່ຮອດ ຢ້ານທາຍົກເຂົາໄປເຫັນຫຼັກຖານ. ກໍໄດ້ເຫັນກອງໄຟ ກໍໄດ້ເອົາໄປຖິ້ມລົງໃນກອງໄຟ ຈູດໄຟຖິ້ມ ເອົາອາຫານນັ້ນໄປເຜົາໄຟຖິ້ມ. ຫຼັງຈາກນັ້ນກໍກັບເມືອຮອດວັດ ເມືອຮອດວັດກໍໄປຫາພະອົງນັ້ນ ບໍ່ເຫັນແລ້ວ ເພາະພະອົງນັ້ນເພິ່ນຮູ້ວາລະຈິດແຕ່ຕົ້ນແລ້ວວ່າພະອົງນີ້ຫັ້ນນະ ຄັນເຮົາຢູ່ຕໍ່ເພິ່ນຊິອິດສາແຮງຂຶ້ນ ແຮງຂຶ້ນ ແລ້ວເພິ່ນຊິບາບໜັກກວ່ານີ້ອີກ. ເພິ່ນຮູ້ວາລະຈິດແລ້ວເພິ່ນກໍໜີ ໜີກ່ອນແລ້ວ. ໄປແລ້ວປາກົດວ່າບໍ່ເຫັນບາດນີ້ ບໍ່ເຫັນກໍມາກຳນົດໃຈຕົວເອງແລ້ວບາດນີ້ວ່າ ມາຄິດໄປແລ້ວບາດນີ້ ພະເພິ່ນ ພະເຖລະອົງນັ້ນ ພະອົງນັ້ນເພິ່ນອາດຊິຮູ້ວາລະຈິດເຮົາບໍ? ເພິ່ນເປັນພະອະລະຫັນບໍ່ຈັກດອກ ວ່າຊີ້ເດ້ບາດນີ້ ເພິ່ນຮູ້ໃຈເຮົາບໍ່ຈັກດອກ. ໂລດມາຄິດເສົ້າໃຈເພາະກຳທີ່ຕົວເອງເຮັດຫັ້ນບາດນີ້ ເສົ້າໃຈ ແລ້ວກໍຈົນຈ່ອຍຈົນຜອມ ຈົນກິນເຂົ້າກິນນ້ຳບໍ່ໄດ້ເລີຍບາດນີ້ ປ່ວຍເລີຍບາດນີ້. ນີ້ເວລາຄົນເຮົານີ້ນະ ຖືກຄວາມອິດສາຄອບງຳ ແລ້ວໄປຄິດບຽດບຽນຜູ້ທີ່ເພິ່ນມີສິນກວ່າ ຄິດບຽດບຽນຜູ້ທີ່ເພິ່ນບໍ່ບຽດບຽນຕອບ ຄິດຊັງຜູ້ທີ່ບໍ່ຊັງຕອບນີ້ ຜົນສຸດທ້າຍບາບກຳນັ້ນມັນຊິກັບມາຫາຕົນເອງ. ສິ່ງທີ່ໄປເຮັດກັບເຂົາຫັ້ນ ມັນຊິຍ້ອນກັບມາຫາຕົນເອງ. ທຸກແລ້ວບາດນີ້ ທຸກເນາະ ທຸກໃຈ. ບາດນີ້ຮອດມື້ສຸດທ້າຍ ມື້ຊິເສຍຊີວິດ ກໍມາທຸກໃຈເພາະກຳໂຕນີ້ ບຸນທີ່ເຄີຍເຮັດມາບໍ່ປາກົດເດ້ ທັງໆທີ່ລາວກໍເຄີຍເຮັດບຸນມາຕະຫຼອດ ແຕ່ວ່າພໍມາພໍ້ເຫດການນີ້ເທົ່ານັ້ນນະ ບຸນກຸສົນໂຕນັ້ນບໍ່ປາກົດໃນໃຈເລີຍ. ນີ້ເຫັນບໍ່? ໃສ່ໃຈຝັງໃຈແຕ່ວ່າເຮົາເປັນຄົນບາບ ເປັນຄົນເຮັດບໍ່ດີ ເປັນຄົນທີ່ໄປບຽດບຽນຄົນທີ່ບໍ່ບຽດບຽນຕົນເອງຕອບ ໃຈກໍໄປຝັງຢູ່ກັບ ແຕ່ກັບເລື່ອງນັ້ນ ພໍດີກໍຕາຍ ຕາຍຈາກຫັ້ນກໍໄປຕົກນະລົກໄດ໋. ຕົກນະລົກມາເກີດເປັນຍັກແດ່ ມານູ້ນນັ້ນນີ້ ກໍບໍ່ເຄີຍອີ່ມຈັກເທື່ອແຕ່ນັ້ນມາ ແຕ່ຊາດນັ້ນມາຫັ້ນ ເກີດຢູ່ໃສກໍຕາມ ບໍ່ຮູ້ຈັກຄຳວ່າອີ່ມ ອີ່ມແຕ່ມື້ສຸດທ້າຍທີ່ຊິຕາຍເທົ່ານັ້ນ. ນີ້ບໍ່ເຫັນບໍ່? ຄວາມອິດສານີ້ເປັນຕາຮັກສາຢູ່ບໍ່ນີ້? ເປັນຕາຮັກສາໄວ້ຢູ່ບໍ່? ບາດນີ້ຄັນບໍ່ຢາກຮັກສາຄວາມອິດສາ ຕ້ອງຈະເລີນຫຍັງ? ຈະເລີນຫຍັງຈັ່ງຊິລະຄວາມອິດສາໄດ້? ໝັ່ນຄິດແບບໃດ? ໝັ່ນຈະເລີນອີ່ຫຍັງຈຶ່ງຄ່ອຍຊິເຮັດໃຫ້ເຮົາບໍ່ອິດສາ? ຮະ? ເອົາເບິ່ງ ໝູ່ເຮົານີ້ນັ່ງຢູ່ນີ້ນີ້ ລະຄວາມອິດສານີ້ ໝູ່ເຮົາລະຄວາມອິດສາໄດ້ນີ້ ເຮົາຄິດແບບໃດ? ຄິດຍິນດີ. ເຮົາຊິລະຄວາມອິດສາໄດ້ກໍຕໍ່ເມື່ອເຮົາຈະເລີນມຸທິຕາ. ຈະເລີນມຸທິຕາ ຈະເລີນຈັ່ງໃດລະບາດນີ້? ຄິດຈັ່ງໃດຈັ່ງເອີ້ນວ່າມຸທິຕາຈິດ? ດີໃຈນຳ. ຄິດແບບໃດຈຶ່ງເອີ້ນວ່າດີໃຈນຳ? ຄິດແບບໃດ? ໃຫ້ເຮົາໝັ່ນຄິດຈັ່ງຊີ້ເດີເນາະ ໃຫ້ເຮົາໝັ່ນຄິດຈັ່ງຊີ້ວ່າ ຂໍສັດທັງຫຼາຍທັງປວງ ຈົ່ງຢ່າໄດ້ພັດພາກຈາກສົມບັດທີ່ຕົນໄດ້ແລ້ວ. ສາທຸເດີ ຂໍສັດທັງຫຼາຍທັງປວງ ໃຜກໍຕາມ ອາດຊິໃສ່ຊື່ເຂົາໄປເລີຍກໍໄດ້ ຂໍໃຫ້ແມ່ໄພ່ຢ່າສູນເສຍຊັບສົມບັດຈັ່ງຊີ້ນະ ຢ່າພັດພາກຈາກສົມບັດທັງປວງຂອງແມ່ໄພ່ເດີ ຈັ່ງຊີ້ນະ. ອັນນີ້ວິທີຈະເລີນມຸທິຕາກັບແມ່ໄພ່ ຂໍບຸນກຸສົນທັງຫຼາຍຈົ່ງຈະເລີນກັບລາວ ຈັ່ງຊີ້ ຂໍໃຫ້ເຮົາມີສ່ວນໃນບຸນທີ່ລາວເຮັດ ຈັ່ງຊີ້ນະ ເວລາເຫັນເຮັດບຸນກໍໄດ້. ນີ້ວິທີຄິດມັນກໍມີຫຼາຍວິທີຢູ່ດອກ ແຕ່ຄັນເຮົາເວົ້າໂດຍລວມໆ ແຜ່ໄປລວມໆເລີຍ ເຮົາກໍຂໍສັດທັງຫຼາຍທັງປວງ ຈົ່ງຢ່າໄດ້ພັດພາກຈາກສົມບັດທີ່ຕົນໄດ້ແລ້ວ. ສັບເພ ສັດຕາ ລັດຖະສຳປະຕິໂຕ ມາ ວິຄັດສັນຕຸ ຂໍສັດທັງຫຼາຍທັງປວງ ຈົ່ງຢ່າໄດ້ພັດພາກຈາກສົມບັດທີ່ຕົນໄດ້ແລ້ວ. ໝັ່ນຄິດຈັ່ງຊີ້ຢູ່ເລື້ອຍໆ. ເມື່ອເວລາເຮົາຄິດຈັ່ງຊີ້ຢູ່ເລື້ອຍໆ ເຮົາເຫັນຄົນອື່ນໄດ້ອີ່ຫຍັງກໍຕາມ ເຮົາຊິດີໃຈຄືກັນກັບເຮົາໄດ້ນີ້ເດ້ ເພາະວ່າເຮົາຂໍໃຫ້ເຂົາໄດ້ແຕ່ເບື້ອງຕົ້ນແລ້ວເດ້. ເຂົາໄດ້ເຮົາກໍດີໃຈ ເຂົາເຮັດໄດ້ເຮົາກໍດີໃຈອີ່ຫຼີເນາະ. ຄັນເຮົາໝັ່ນຄິດຈັ່ງຊີ້ໃຫ້ມັນເກີດຂຶ້ນຢູ່ໃນໃຈຂອງເຮົາເລື້ອຍໆ ເລື້ອຍໆ. ອັນນີ້ຄືວິບາກກຳຂອງພະເຖລະອົງນີ້ ທີ່ວ່າຊາດສຸດທ້າຍ ຈົນຮອດວ່າຊາດເປັນພະອະລະຫັນ ກໍດ້ວຍບຸນທີ່ລາວເຄີຍພາວະນາ ເຄີຍຈະເລີນກຸສົນໄວ້ ກໍບໍ່ໄດ້ເສຍໄປໃສ. ລາວເກີດມາລາວໄດ້ເປັນລູກສິດຂອງໃຜ? ມາຊາດສຸດທ້າຍລາວໄດ້ເປັນລູກສິດຂອງໃຜ? ໄດ້ເປັນລູກສິດຂອງພະສາລີບຸດແມ່ນບໍ່? ໝູ່ເຮົານີ້ຍັງບໍ່ມີໂອກາດໄດ້ເປັນລູກສິດພະສາລີບຸດເດ້ນີ້ແມ່ນບໍ່? ບາດນີ້ເມື່ອທຽບກັບໝູ່ເຮົານີ້ ເຖິງວ່າຊີວິດເພິ່ນຊິອາພັບປານນັ້ນຫັ້ນນະ ແຕ່ເພິ່ນເຊົາອາພັບແລ້ວໃດ໋ ເພິ່ນປະລິນິບພານ ເພິ່ນພົ້ນທຸກແລ້ວໃດ໋ ແມ່ນບໍ່? ແຕ່ໝູ່ເຮົາເດ ບາດນີ້ມີໂອກາດຊິໄດ້ເປັນຄືເພິ່ນຢູ່ບໍ່? ມີຢູ່ບໍ່? ມີຢູ່ບໍ່? ເອົາເບິ່ງຫັ້ນ ມີໂອກາດຊິໄດ້ເປັນແບບເພິ່ນຢູ່ບໍ່ນີ້ ກະວ່າ ເອົາ ຜູ້ໃດຊິກ້າບອກວ່າເຈົ້າຂອງຊິບໍ່ເປັນແບບພະອົງນີ້ອີກ? ບໍ່ເປັນ ບໍ່ເປັນນີ້ຍ້ອນບໍ່ຢາກ. ແຕ່ວ່າຢ່າລືມເດ້ວ່າກິເລດຜູ້ໃດເປັນໂຕບອກວ່າເຮົາຊິເປັນຫຼືຊິບໍ່ເປັນແມ່ນບໍ່? ແຕ່ວ່າຕອນນີ້ພະອາຈານກໍໜ້າຊິເຊື່ອວ່າໝູ່ເຮົາຄືຊິບໍ່ໄດ້ເປັນເນາະ. ອັນນີ້ເຊື່ອໄວ້ກ່ອນເດ້ ເຊື່ອຊື່ໆເດ້ ແຕ່ວ່າຊິຈິງສ່ຳໃດຫັ້ນບໍ່ທັນຈັກນຳນະ. ເຊື່ອວ່າໝູ່ເຮົາຊິບໍ່ເປັນແບບນັ້ນ ແຕ່ວ່າມັນກໍບໍ່ແນ່ໃດ ແມ່ນບໍ່? ເພາະວ່າຄົນເຮົາທີ່ຍັງບໍ່ທັນເປັນພະອະລິຍະເຈົ້ານີ້ ໂອກາດທີ່ວ່າຄວາມອິດສາມັນຊິກຳເລີບຂຶ້ນໃນໃຈຂອງເຮົາ ມັນກໍໜ້າຊິມີ ອາດຊິບໍ່ແມ່ນຊາດນີ້ ແຕ່ມັນກໍອາດຊິເປັນຊາດຕໍ່ໆໄປ. ພະອາຈານນີ້ບໍ່ຄ້ຳປະກັນໄດ້ວ່າຊິບໍ່ເປັນຄືເພິ່ນ ບໍ່ຄ້ຳປະກັນເຈົ້າຂອງ ແຕ່ກໍບໍ່ໄດ້ຕັ້ງໃຈວ່າຊິໃຫ້ເປັນແບບນັ້ນ. ແຕ່ວ່າມັນກໍບໍ່ແນ່ ອາດຊິມີຊາດໃດຊາດໜຶ່ງທີ່ເຮົາທົນຕໍ່ຄວາມອິດສາບໍ່ໄດ້ ທີ່ວ່າກຳຂອງເຮົາມັນອາດຊິແບບມີກຳບໍ່ດີໃນໃຈຂອງເຮົາບາງຢ່າງ ມັນໄດ້ໂອກາດຫັ້ນນະ ມັນໄດ້ຊ່ອງຢູ່ເລື້ອຍໆ ເລື້ອຍໆ ມັນກໍເຮັດໃຫ້ເຮົາເກີດແບບນັ້ນ. ແຕ່ວ່າຊາດນີ້ຈັ່ງໃດກໍຕາມ ເຮົາພະຍາຍາມບໍ່ສັ່ງສົມເລື່ອງພວກນີ້ນະ. ເພື່ອຫຍັງລະ? ເພື່ອຊາດຕໍ່ໆໄປຈັ່ງຊິເປັນອຸປະນິໄສໃຫ້ເຮົາ ເພາະວ່າຊາດນີ້ມັນບໍ່ທັນແມ່ນຊາດສຸດທ້າຍຂອງເຮົາເດ້ລະ ແມ່ນບໍ່ລະ? ນີ້ ອັນນີ້ແຫຼະ ອັນນີ້ແຫຼະເນາະ ທີ່ບອກວ່າ ຕົວຢ່າງວ່າຄົນມີຊາດດຳກໍ່ໃຫ້ເກີດນິບພານຄືຫຍັງ? ເປັນຕົ້ນຄືພະອົງນີ້ ເພິ່ນອອກບວດຈາກຕະກູນທີ່ທຸກທີ່ຍາກເລີຍແມ່ນບໍ່? ຈົນບໍ່ຮູ້ຈັກຄຳວ່າອີ່ມຫັ້ນນະ ສ່ຳໃດແຫຼະ ໝູ່ເຮົານີ້ຍັງໄຄແນ່ກວ່າຢູ່ເດ້ນີ້ນະ. ແລ້ວຕໍ່ມາບັດນີ້ ຄົນມີຊາດຂາວກໍ່ໃຫ້ເກີດທຳດຳ ກໍມີຄືກັນເດ້. ຄົນມີຊາດຂາວກໍ່ໃຫ້ເກີດທຳດຳເປັນແນວໃດ? ກໍຄືບາງຄົນເກີດມາໃນຕະກູນສູງ ເປັນຕົ້ນກໍຄືຕະກູນກະສັດມະຫາສານ, ພາມມະຫາສານ, ຄະຫະບໍດີມະຫາສານ ເປັນຜູ້ມັ່ງຄັ່ງລ່ຳລວຍ ເກີດຂຶ້ນມານີ້ຫາເຂົ້າຫານ້ຳໄດ້ໂດຍບໍ່ຍາກ ບໍ່ລຳບາກ, ໜ້າເບິ່ງ ໜ້າເຫຼື້ອມໃສ ໂອ້ຍ ຫຼໍ່ງາມແຫຼະ. ເທິງຫຼໍ່ເທິງງາມ ບາງຄົນງາມ ແຕ່ວ່າຫຍັງ? ແຕ່ເຂົາພັດເຮັດບໍ່ດີທາງກາຍ ທາງວາຈາ ທາງໃຈ. ເມື່ອເຂົາເຮັດບໍ່ດີທາງກາຍ ທາງວາຈາ ທາງໃຈ ຕາຍໄປກໍໄປອະບາຍ ທຸຄະຕິ ວິນິບາດ ນະລົກໄດ້ຄືກັນ. ນີ້ເອີ້ນວ່າຄົນມີຊາດຂາວກໍ່ໃຫ້ເກີດທຳດຳ. ມີຢູ່ບໍ່ຄົນແນວນີ້? ມີບາງຄົນຫັ້ນນະ ງາມໆ ພະອາຈານບໍ່ໜ້າຊິເຊື່ອເລີຍວ່າລາວຊິເປັນຄົນຈັ່ງຊັ້ນ ກໍຍັງມີໄດ໋. ຄວາມເບິ່ງລາວຫັ້ນແບບໜ້າເຫຼື້ອມໃສເລີຍ ແຕ່ລາວພັດເຮັດບາບເກືອບທຸກຊະນິດ. ທີ່ແມ່ນແຕ່ເຮົາຂີ້ຮ້າຍຈັ່ງຊີ້ກໍບໍ່ເຮັດນະ ແບບເຮັດບາບໄດ້ທຸກຊະນິດຫັ້ນນະ ທີ່ເອີ້ນວ່າບາບ. ນີ້ແຫຼະ ອັນນີ້ແຫຼະ ຄົນມີຊາດຂາວ ແຕ່ວ່າກໍ່ໃຫ້ເກີດທຳດຳ. ຖ້າຍັງເປັນແບບນັ້ນຢູ່ຕະຫຼອດເລີຍ ກໍເປັນເຫດໃຫ້ເຂົາຕາຍໄປກໍໄປອະບາຍ ທຸກຄະຕິ ວິນິບາດ ນະລົກໄດ້ ຫຼັງຈາກຕາຍນີ້. ແລ້ວຕໍ່ມາບັດນີ້ ຄົນມີຊາດຂາວກໍ່ໃຫ້ເກີດທຳຂາວ. ຄົນມີຊາດຂາວກໍ່ໃຫ້ເກີດທຳຂາວ ກໍຄືຄົນບາງຄົນໃນໂລກນີ້ ເຂົາເກີດມາໃນຕະກູນສູງ ຄືຕະກູນກະສັດມະຫາສານ ພາມມະຫາສານ. ເວົ້າງ່າຍໆ ກໍຄືເຂົາລ່ຳເຂົາລວຍ ເຂົາຮັ່ງເຂົາມີ ມີຊັບ ມີເງິນມີທອງຫຼາຍ ແລ້ວກໍເປັນຄົນມີຮູບງາມ ໜ້າເບິ່ງ ໜ້າເຫຼື້ອມໃສ ປະກອບດ້ວຍຄວາມກ້ຽງເກົາແຫ່ງຜິວພັນຢ່າງຍິ່ງ ແລະ ເຂົາກໍເປັນຄົນທີ່ປະພຶດດີດ້ວຍກາຍ ດ້ວຍວາຈາ ດ້ວຍໃຈ. ຫຼັງຈາກຕາຍແລ້ວ ເຂົາກໍໄປສູ່ສຸຄະຕິໂລກສະຫວັນ. ອັນນີ້ເອີ້ນວ່າມີຊາດຂາວກໍ່ໃຫ້ເກີດທຳຂາວ. ມີຄືກັນເດ້ເນາະ. ບາງຄົນນີ້ລວຍພ້ອມໃດ ໃຈກໍດີດີ ມັກເຮັດບຸນ ມັກສົງເຄາະ ມັກຊ່ວຍເຫຼືອຜູ້ອື່ນ ບໍ່ວ່າຊິເປັນຄົນທຸກຄົນຍາກ ບໍ່ວ່າຊິເປັນວັດເປັນວາ ສ້າງວັດສ້າງວາຍັງບໍ່ແລ້ວ ບາງຄົນນີ້ຊ່ວຍເຫຼືອພະພິກຂຸສົງ ພະຍາບານພະພິກຂຸສົງ. ຄົນມີຊາດຂາວກໍ່ໃຫ້ເກີດທຳຂາວ ເປັນຈັ່ງຊີ້ເດີ. ບັດນີ້ຄົນມີຊາດຂາວກໍ່ໃຫ້ເກີດນິບພານ ອັນເປັນທຳບໍ່ດຳບໍ່ຂາວ ເປັນຈັ່ງໃດບັດນີ້? ກໍຄືບຸກຄົນບາງຄົນໃນໂລກນີ້ຫັ້ນ ເຂົາເກີດມາໃນຕະກູນສູງ ແຕ່ວ່າເຂົາລະກອງໂພຄະໜ້ອຍໃຫຍ່ຂອງເຂົາຫັ້ນອອກບວດ. ເມື່ອອອກບວດແລ້ວ ລະນິວອນທັງຫ້າທີ່ເປັນເຄື່ອງກັ້ນຈິດ ຍັງໂພດຊົງໃຫ້ຈະເລີນຂຶ້ນມາ ເຮັດສະຕິປະຖານທັງສີ່ໃຫ້ບໍລິບູນ ກະທຳໃຫ້ແຈ້ງເຊິ່ງພະນິບພານ. ອັນນີ້ເອີ້ນວ່າຄົນມີຊາດຂາວກໍ່ໃຫ້ເກີດນິບພານ ອັນເປັນທຳບໍ່ດຳບໍ່ຂາວ. ເປັນຕົ້ນຄືໃຜ? ເປັນຕົ້ນ ຄັນເປັນຕົວຢ່າງໃນສະໄໝພຸດທະການອອກບວດ ກໍເຈົ້າຊາຍຕ່າງໆຫັ້ນຕິ ເຈົ້າຊາຍອານົນ, ເຈົ້າຊາຍອະນຸລຸດທະ, ເຈົ້າຊາຍກິມພິລະ, ພັດທິຍະ ໝູ່ນີ້ ກໍລ້ວນແລ້ວແຕ່ເປັນເຈົ້າຊາຍ ເປັນລາຊາ ເປັນມະຫາກະສັດ ລ້ວນແລ້ວແຕ່ເປັນຜູ້ມີຮູບງາມ ມີແຕ່ຜູ້ຫຼໍ່ໆທັງນັ້ນເດ້. ພະພຸດທະເຈົ້າຂອງເຮົານີ້ກໍຫຼໍ່ຄືກັນ ແມ່ນບໍ່? ແຕ່ເຂົາເຈົ້າກໍພາກັນລະກອງໂພຄະໜ້ອຍໃຫຍ່ ບໍ່ອາໄລນຳຊັບສົມບັດ ອອກໄປບວດແລ້ວ ກໍລະນິວອນຫ້າໄດ້ຄືກັນ ແບບຜູ້ຊາດດຳຫັ້ນແຫຼະ. ເບິ່ງຕິນີ້ ບໍ່ໄດ້ຕ່າງກັນເດ້. ບໍ່ແມ່ນວ່າ ອັນນັ້ນເກີດມາຊາດດຳແລ້ວ ບໍ່ຕ້ອງລະນິວອນ ບໍ່ແມ່ນເດ້. ຈຶ່ງບັນລຸທຳ ບໍ່ແມ່ນ. ເກີດມາຊາດຂາວແລ້ວ ບໍ່ຕ້ອງລະນິວອນ ຈຶ່ງບັນລຸທຳ ບໍ່ແມ່ນ. ຈິດຊິບັນລຸທຳນີ້ຄືກັນເບິດ. ເພິ່ນຈຶ່ງບອກວ່າພະອະລິຍະເຈົ້ານີ້ສະເໝີກັນທັງເບິດເລີຍ. ສະເໝີກັນຢູ່ວິມຸດກັບວິມຸດຄືກັນ. ຕ່າງແຕ່ວ່າບໍ່ຕ່າງຫຍັງກັບແມ່ນ້ຳຫຼາຍໆສາຍ ຊິເປັນແມ່ນ້ຳຂອງ, ແມ່ນ້ຳຍະມຸນາ, ອາຈິລາວະດີ ຫຍັງຕ່າງໆກໍຕາມ ເມື່ອໄຫຼລົງໄປສູ່ສະໝຸດແລ້ວ ກໍຊິມີລົດຊາດດຽວກັນ ກໍຄືລົດເຄັມ ແມ່ນບໍ່? ກໍຄືກັນກັບພະອະລິຍະເຈົ້າທັງຫຼາຍນີ້ ເຖິງຊິອອກບວດຈາກຕະກູນທີ່ຕ່າງກັນ ເກີດມາຊາດດຳກໍຕາມ ເກີດມາຊາດຂາວກໍຕາມ ແຕ່ພວກທ່ານເຫຼົ່ານັ້ນ ເວລາອອກບວດແລ້ວ ກໍລະນິວອນທັງຫ້າຄືກັນຫັ້ນແຫຼະ ບໍ່ແມ່ນລະຕົວອື່ນດອກ. ຈັ່ງວ່າພະອາຈານເຄີຍເວົ້າຢູ່ວ່າ ເວລາປະຕິບັດທຳຫັ້ນ ຈັ່ງແມ່ນຫຍັງຈັ່ງມັກມາວ່າເຮົາເປັນນັ້ນ ເຮົາເປັນນີ້ຢູ່ເລື້ອຍຫັ້ນນະ. ກໍບາງເທື່ອຄຳເວົ້າຊຸມນີ້ຫັ້ນເປັນອຸປະສັກໃຫ້ເຮົາ ທັງໆທີ່ບາງເທື່ອເຮົາອາດຊິດີກວ່ານີ້ກໍໄດ້ ຄັນເຮົາບໍ່ມາຄາຊຸມນີ້ຫັ້ນນະ. ສະພາວະທຳມັນບໍ່ມີຄວາມເປັນຄາລະວາດ ມັນບໍ່ມີຄວາມເປັນພະດອກ ເອົາແທ້ໆແລ້ວຫັ້ນ ແມ່ນບໍ່? ສັດຈະຫັ້ນນະ ທຸກຂະສັດ ສະມຸໄທສັດ ນິໂຣທະສັດ ອະລິຍະມັກນີ້ ມັນບໍ່ໄດ້ກ່ຽວກັບເພດໃດໆ. ສະພາວະທຳຂອງພວກນີ້ແທ້ໆນະ ທຸກມັນກໍບໍ່ໄດ້ເລືອກວ່າຊິເກີດຢູ່ແຕ່ກັບພະ ແມ່ນບໍ່? ມັນກໍບໍ່ໄດ້ເລືອກວ່າຊິໄປເກີດຢູ່ແຕ່ກັບໂຍມ ແມ່ນຢູ່ບໍ່? ທຸກຂະອະລິຍະສັດ. ຕັນຫາກໍບໍ່ແມ່ນວ່າເກີດແຕ່ຢູ່ກັບພະ ພະຈຶ່ງຕ້ອງລະ ກໍບໍ່ໄດ້ເກີດຢູ່ແຕ່ກັບໂຍມ ຈຶ່ງວ່າໂຍມຕ້ອງລະ ແມ່ນບໍ່? ທີ່ແທ້ແລ້ວໃຜກໍຕາມ ກະມີ ເກີດມາແລ້ວກໍຕ້ອງມີທຸກ ມີຕັນຫາຫັ້ນແຫຼະ ແມ່ນບໍ່ ເປັນເຫດ ມີຄວາມດັບ ກໍຄືນິໂຣດ ພະນິບພານນັ້ນແຫຼະ ເປັນທີ່ດັບ ທີ່ດັບຂອງຄວາມທຸກແຕ່ລະແບບ ບໍ່ວ່າຊິຮູບແບບຊີວິດໃດກໍຕາມ ມີອະລິຍະມັກຫັ້ນແຫຼະ ເປັນທາງດຳເນີນຄືກັນ ບໍ່ວ່າຊິເພດໃດກໍຕາມຫັ້ນນະ. ຈັ່ງວ່າບໍ່ວ່າຊິຊາດດຳ ຊາດຂາວ ຊີວິດຊິອັດຕະຄັດປານໃດກໍຕາມ. ດັ່ງນັ້ນລະ ບາງເທື່ອເຮົາກໍຢ່າເອົາກົດເກນພວກນີ້ຫັ້ນນະ ມາເປັນຕັ້ງຄຳຖາມດຸຫຼາຍຫັ້ນນະ ຕັ້ງຄຳຖາມຈົນວ່າເປັນເງື່ອນໄຂໃຫ້ເຮົາບໍ່ໄປບໍ່ມາ ຍ້ອນບາງເທື່ອຫັ້ນນະ ເຮົາຄິດວົນວຽນຊ້ຳຊາກຢູ່ບ່ອນເກົ່າວ່າ ໂອ້ຍ ຄືຂ້ານ້ອຍນີ້ເປັນນູ້ນເປັນນີ້ຢູ່ຫັ້ນນະ ເຮົາມີເຮົາເປັນຢູ່ຕະຫຼອດ. ບາງເທື່ອເຮົາໜ້າຊິພິຈາລະນາທຳມະບ່ອນຫັ້ນ ຕາມສະພາວະທຳຂອງເຮົາໄປເລີຍກໍດີກວ່າ ເຫັນມັນຕາມຄວາມເປັນຈິງໄປເລີຍວ່າ ຂັນທາດອາຍະຕະນະຫັ້ນນະ ຂອງບໍ່ວ່າເຮົາຊິເປັນພະ ຫຼື ຊິເປັນໂຍມກໍຕາມ ກໍເວົ້າເຖິງຂັນຫ້າຫັ້ນແຫຼະ ແມ່ນບໍ່? ທີ່ວ່າເປັນກອງທຸກ ກໍເວົ້າເຖິງໂຕຕັນຫາຫັ້ນແຫຼະ ທີ່ພາໃຫ້ເກີດທຸກ ກໍຕ້ອງພະຍາຍາມບັນລຸພະນິບພານ ພະນິບພານແຫຼະເປັນທີ່ດັບທຸກ ບໍ່ວ່າຊິຮູບແບບຊີວິດໃດກໍຕາມ ກໍຕ້ອງຈະເລີນຮັກສາສິນຫັ້ນແຫຼະ. ຊິແນະນຳຈັ່ງໃດກໍຕາມ ບົດທຳຕົວໃດກໍຕາມ ກໍຕ້ອງມາລວມລົງໃນການຮັກສາສິນ ມາລວມລົງໃນການລະນິວອນຢູ່ດີ ແມ່ນບໍ່? ຄັນຊິບັນລຸທຳ ເຈົ້າຊິເປັນເພດໃດກໍຕາມ ເຈົ້າກໍຕ້ອງມາລະນິວອນ ເຈົ້າຊິເປັນຄົນລວຍຄົນທຸກມາບວດ ເຈົ້າກໍຕ້ອງມາລະນິວອນຫ້າ ເຈົ້າຈຶ່ງຊິເຮັດໂພດຊົງໃຫ້ຈະເລີນໄດ້. ເມື່ອໂພດຊົງຈະເລີນແລ້ວ ເຈົ້າຈຶ່ງຊິບັນລຸ ຈຶ່ງບັນລຸພະນິບພານ ເປັນອົງຂອງການຕັດສະຮູ້ທຳ. ນີ້ໃຫ້ເຮົາຮູ້ທຳຄວາມຈິງບ່ອນນີ້ເດ້ ໃຫ້ເຮົາຮູ້ຄວາມຈິງບ່ອນນີ້ ບໍ່ວ່າເຮົາຊິຮູບແບບຊີວິດໃດກໍຕາມ ຖ້າຊິພົ້ນທຸກ ເຮົາກໍໃຫ້ສຶກສາທຳມະ. ຄັນເຮົາສຶກສາທຳມະ ເຮົາເຂົ້າໃຈແລ້ວ ເຮົາກໍຊິພົ້ນທຸກໄດ້. ມັນກໍຊິບໍ່ຄາກັບຮູບແບບນັ້ນ ຮູບແບບນີ້ຫັ້ນນະ ບາງເທື່ອ. ແຕ່ວ່າຄັນເວົ້າໂດຍລວມໆເນາະ ໂດຍລວມໆ ໂດຍຫຼັກຂອງຊີວິດ ບາງເທື່ອກໍຊີວິດບາງຮູບແບບ ມັນກໍຂວາງກັ້ນການປະຕິບັດທຳຢູ່ ຄືວ່າຫັ້ນແຫຼະ ແມ່ນບໍ່? ກໍບໍ່ໄດ້ວ່າເນາະ ແຕ່ວ່າກໍໃຫ້ຮູ້ເຖີດວ່າ ທີ່ຈິງແລ້ວຮູບແບບຊີວິດໃດກໍຕາມ ຖ້າເຈົ້າຢາກພົ້ນທຸກ ເຖິງຜູ້ໃດຊິແນະນຳອີ່ຫຍັງກໍຕາມ ສິ່ງທີ່ເຈົ້າຮູ້ມັນກໍຕ້ອງເປັນສິນໃຫ້ໄດ້ ເປັນສະມາທິເພື່ອລະນິວອນໃຫ້ໄດ້ ເປັນປັນຍາເພື່ອຕັດກິເລດ ແມ່ນບໍ່? ເພື່ອບັນລຸພະນິບພານ ມັນຈຶ່ງຄ່ອຍຊິເປັນປັດໄຈຕໍ່ຄວາມສິ້ນທຸກໃຫ້ໃນຮູບແບບນັ້ນໆ. ເພາະວ່າພະອະລິຍະເຈົ້າທັງຫຼາຍກໍມາລວມລົງເພາະຮູ້ແບບນີ້ ບໍ່ວ່າຊິເປັນຊາດດຳຊາດຂາວ ບໍ່ໄດ້ມີຄວາມຕ່າງກັນໃນການລະ ໃນສິ່ງທີ່ຕ້ອງລະ ແລະ ໃນສິ່ງທີ່ຕ້ອງເຮັດໃຫ້ຈະເລີນຂຶ້ນມາໃນທຳທີ່ຕ້ອງບັນລຸຄືກັນເບິດເດີ້. ອັນນີ້ແຫຼະເພິ່ນບອກວ່າຫົກແບບນີ້ເດີ້. ຄົນເກີດມາໃນໂລກນີ້ມີອະພິຊາດຫົກ ກໍຄືມີລັກສະນະຢູ່ຫົກແບບນີ້ແຫຼະ. ສະນັ້ນແລ້ວເຮົາຢ່າໄປຄິດວ່າຄົນທຸກຄົນຍາກຈັ່ງຊິເຫັນທຸກແລະບັນລຸທຳໄດ້. ບາງເທື່ອຄົນທຸກຄົນຍາກກໍອາໄສຄວາມທຸກຄວາມຍາກຂອງເຈົ້າຂອງເຮັດບາບກໍມີ. ຈຶ່ງເອີ້ນວ່າຊາດດຳກໍ່ໃຫ້ເກີດທຳດຳ. ບາງເທື່ອຄົນທຸກຄົນຍາກຫັ້ນ ກໍຊິບອກວ່າເຂົາເປັນຄົນບໍ່ດີທັງເບິດກໍບໍ່ແມ່ນຄືກັນ. ເພາະວ່າບາງເທື່ອຄົນທຸກຄົນຍາກທີ່ມາສຳນຶກໄດ້ ມາມີສຳມາທິດຖິວ່າ ເຮົາເກີດມາທຸກຍາກກໍເພາະຊາດກ່ອນນີ້ເຮົາບໍ່ໄດ້ໃຫ້ທານ ເຮົາໄປອິດສາລາບສັກກາລະຂອງຄົນອື່ນ ເກີດມາຊາດນີ້ຈຶ່ງຝືດຈຶ່ງເຄືອງໄປເບິດ ທີ່ອີ່ຫຍັງກໍບໍ່ເກີດບໍ່ເງີຍ ກໍວ່າລຸຢູ່ມັນຫັ້ນບໍ່ລວຍຫັ້ນນະ. ກໍຍ້ອນວິບາກກຳຕົວນັ້ນແຫຼະ. ເຂົາກໍມາຄິດຈັ່ງຊີ້ ເຂົາກໍມາຈະເລີນບຸນກຸສົນໂດຍກາຍ ໂດຍວາຈາ ໂດຍໃຈ ປະພຶດສຸດຈະລິດໂດຍກາຍ ໂດຍວາຈາ ໂດຍໃຈ ກໍເປັນເຫດໃຫ້ຊາດດຳກໍ່ໃຫ້ເກີດທຳຂາວ ເປັນເຫດໃຫ້ເຂົາໄປສະຫວັນໄດ້. ແລະ ບາງຄົນກໍບໍ່ແມ່ນວ່າເກີດມາທຸກມາຍາກແລ້ວຊິບັນລຸທຳບໍ່ໄດ້ ກໍບໍ່ແມ່ນ. ຄັນຊິບັນລຸຫັ້ນນະ ບາງຄົນເຂົາເຈົ້າກໍອອກບວດ ອອກບວດໄດ້ ລະນິວອນໄດ້ ເຂົາກໍເປັນເຫດໃຫ້ເຂົາເຮັດໂພດຊົງໃຫ້ຈະເລີນໄດ້. ເບິ່ງຕິ ສັກກະຍະພາບຂອງຄົນເຮົາມັນມີຢູ່ເດ້ ກໍເປັນເຫດໃຫ້ເຂົາບັນລຸພະນິບພານໄດ້ຄືກັນ. ບັດນີ້ຊິບອກວ່າຄົນທີ່ເກີດມາລ່ຳລວຍ ເປັນຄົນດີແລ້ວ ດີທັງເບິດ ໜ້າຕາດີນີ້ແມ່ນດີໂລດ ອັນນີ້ກໍບໍ່ມີຫຍັງກາຣັນຕີໃຫ້. ພະພຸດທະເຈົ້າວ່າ ເພາະວ່າຫຍັງ ຄົນເກີດມາຮັ່ງມີລ່ຳລວຍໜ້າຕາດີ ເຮັດບາບກໍມີ. ເພິ່ນຈຶ່ງບອກວ່າ ຄົນມີຊາດຂາວກໍ່ໃຫ້ເກີດທຳດຳກໍມີເດ້ ແລະ ກໍເປັນເຫດໃຫ້ເຂົາໄປຕົກນະລົກກໍມີ. ແລ້ວຄົນມີຊາດຂາວ ຊິບອກວ່າຄົນເກີດມາຮັ່ງມີລ່ຳລວຍໜ້າຕາດີ ກໍຊິເປັນຄົນບໍ່ດີທັງເບິດ ອັນນີ້ກໍບໍ່ແມ່ນຄືກັນ. ເພາະວ່າບາງຄົນເຂົາເກີດມາໜ້າຕາດີຮັ່ງມີລ່ຳລວຍ ເຂົາກໍເຮັດຄວາມດີຄືກັນ ແມ່ນບໍ່? ເພາະຫຍັງ? ເພາະເຂົາມາຄິດວ່າຊາດກ່ອນ ສາເຫດທີ່ເຮົາເກີດມາຮັ່ງມີລ່ຳລວຍນີ້ນະ ກໍຍ້ອນເຮົາເຄີຍເຮັດບຸນມາແລ້ວໃນອະດີດນີ້ ເຂົາຄິດຈັ່ງຊີ້ນະ. ບາງຄົນເຂົາຄິດຈັ່ງຊີ້ເດ້. ອະດີດເຮົາເຄີຍຈະເລີນບຸນດ້ວຍທານດ້ວຍສິນມາແລ້ວ ເຮົາຈຶ່ງເກີດມາແບບນີ້. ເຮົາເຄີຍພາວະນາ ເຄີຍຈະເລີນເມດຕາມາແລ້ວ ບໍ່ມັກໂກດແລ້ວ ເຮົາຈຶ່ງຮູບງາມແບບນີ້. ເຂົາກໍມາເຮັດບຸນຕໍ່ ມາຈະເລີນສຸດຈະລິດດ້ວຍກາຍ ດ້ວຍວາຈາ ດ້ວຍໃຈ. ທີ່ສຸດເຂົາກໍສາມາດໄປເກີດເປັນເທວະດາໄດ້ອີກ ເຫັນບໍ່? ນີ້ ເພິ່ນຈຶ່ງບອກວ່າຄົນມີຊາດຂາວກໍ່ໃຫ້ເກີດທຳຂາວກໍມີນະ. ບາດນີ້ຄົນມີຊາດຂາວເຫັນໂທດຂອງວັດຕະສົງສານ ວ່າ ທີ່ສຸດເຖິງຊິຮັ່ງມີລ່ຳລວຍ ທີ່ສຸດກໍຕ້ອງຕາຍຈາກຢູ່ດີ, ຕ້ອງແກ່, ຕ້ອງເຈັບ, ຕ້ອງຕາຍ, ຕ້ອງພັດພາກຈາກຂອງຮັກຂອງພໍໃຈທັງເບິດ. ຊິເກີດມາຮັ່ງມີລ່ຳລວຍປານໃດກໍຕາມ, ຊິໜ້າຕາດີປານໃດກໍຕາມ, ຮ່າງກາຍຊິງົດງາມປານໃດກໍຕາມ, ທີ່ສຸດກໍຕ້ອງເຖົ້າ, ຕ້ອງແກ່, ຕ້ອງຕາຍ ແບບພະພຸດທະເຈົ້າເຫັນເທວະທູດບໍ່ ເຫັນບໍ່? ເກີດສະຫຼົດສັງເວດໃນຊີວິດ ກໍເປັນອັນລະໂພຄະນ້ອຍໃຫຍ່ອອກບວດ. ຄືລູກເສດຖີບັກຫຼາຍໆຄົນໜຶ່ງໃດທີ່ເພິ່ນອອກມາບວດ ກໍເທົ່າຄູ່ມື້ນີ້ ອອກມາບວດແລ້ວກໍມາເຮັດສະມາທິໃຫ້ເກີດຂຶ້ນ, ລະນິວອນໄດ້, ຈະເລີນປັນຍາໄດ້, ຍັງໂພດຊົງໃຫ້ເກີດ, ເຮັດສະຕິປະທານບໍລິບູນ, ກໍບັນລຸພະນິບພານ. ອັນນີ້ກໍມີຄືກັນ, ບໍ່ວ່າແຕ່ອະດີດຈົນຮອດປັດຈຸບັນນີ້ ກໍຍັງມີຄົນປະເພດນີ້ຢູ່ຄືກັນ. ຊິບອກວ່າເຂົາຮັ່ງມີ ເຂົາລ່ຳລວຍ ເຂົາກໍຊິຕິດຢູ່ໃນໂພຄະສົມບັດ, ຕິດໃນກາມ, ບໍ່ອອກບວດດອກ, ພວກຈັ່ງຊີ້ອອກບວດບໍ່ໄດ້ດອກ. ມັນກໍບໍ່ສະເໝີໄປ, ບາງຄົນເຂົາເຈົ້າກໍສາມາດອອກບວດໄດ້. ນີ້ ອັນນີ້ກໍຄືລັກສະນະຂອງຄົນທີ່ວ່າມີຢູ່ໃນໂລກນີ້, ລັກສະນະທີ່ເກີດຂຶ້ນມາຢູ່ໃນໂລກນີ້ ມີການປະພຶດທີ່ແຕກຕ່າງກັນ ແລ້ວກໍມີລັກສະນະແບບນີ້ເນາະ. ສະນັ້ນແລ້ວ ເຮົາຢ່າໄປສະຫຼຸບເດີ, ບາງເທື່ອເກີດມາຮັ່ງມີກໍຊິວ່າບໍ່ດີ ກໍບໍ່ແມ່ນ, ກໍຕ້ອງເບິ່ງກັນກ່ອນວ່າເຮັດກຳຕົວໃດໃນປັດຈຸບັນ. ເກີດມາທຸກຈົນກໍຊິວ່າເປັນຄົນບໍ່ດີໂລດ ກໍບໍ່ແມ່ນໃດ, ເພາະວ່າບາງເທື່ອເຂົາພຽງແຕ່ວ່າວິບາກກຳໃນອະດີດ, ຄວາມບໍ່ດີໃນອະດີດສົ່ງຜົນໃຫ້ເຂົາຍາກຈົນກໍມີ ແມ່ນບໍ່? ແຕ່ວ່າປັດຈຸບັນເຂົາກໍກາຍເປັນຄົນດີ ຊື່ສັດ ຊື່ສັດ, ທຸກປານໃດ ເຫັນຂອງຄົນເຫ່ຍກໍເອົາໄປສົ່ງເຂົາຄືນກໍຍັງມີເດ້. ເຖິງເຮົາຊິເກີດມາບໍ່ໄດ້ຮັ່ງມີທຸກຍາກກໍຕາມ, ແຕ່ເຮົາກໍບໍ່ຄິດຊິລັກ, ບໍ່ຄິດຊິເອົາຂອງຜູ້ໃດແບບນັ້ນຫັ້ນນະ. ຈັ່ງວ່າເຮົາຊິບອກວ່າຄົນທີ່ວ່າທຸກໆຍາກໆ ຊິເປັນຄົນບໍ່ດີທັງເບິດກໍບໍ່ແມ່ນເນາະ. ເພາະວ່າທຸກຍາກຈຶ່ງເປັນຄົນບໍ່ດີ ອັນນີ້ກໍບໍ່ແມ່ນ, ແລະກໍຊິເປັນຄົນດີທັງເບິດກໍບໍ່ໄດ້ແມ່ນຄືກັນເນາະ. ເຖິງວ່າຊິທຸກຍາກກໍບໍ່ໄດ້ດີທັງເບິດດອກ, ບາງຄົນກໍເຮັດບາບໄດ້ຫຼາຍໆຢ່າງເນາະ. ອັນນີ້ກໍເປັນທຳມະທີ່ຢາກເອົາມາໃຫ້ເຮົາໄດ້ຍິນໄດ້ຟັງເດີ. ກໍຄືຊິສົມຄວນແກ່ເວລາແລ້ວເນາະ. ກໍຂໍອະນຸໂມທະນາເນາະ ໃນກຸສົນເຈດຕະນາ ໃນບຸນກຸສົນທັງຫຼາຍ ທີ່ເຮົາພາກັນຕັ້ງຈິດຕັ້ງໃຈມາຈະເລີນຮ່ວມກັນ. ກໍຂໍໃຫ້ບຸນກຸສົນນີ້ຈົ່ງເປັນເຫດເປັນປັດໄຈໃຫ້ເຮົາມີຄວາມສຸກຄວາມຈະເລີນໃນຊີວິດ ບໍ່ວ່າທາງໂລກ ແລະກໍທາງທຳ. ທາງໂລກກໍຂໍໃຫ້ເຮົາເປັນຜູ້ຈະເລີນໄປດ້ວຍໂພຄະສົມບັດ ລ້ຽງຕົນລ້ຽງຄອບຄົວໃຫ້ຢູ່ເປັນສຸກ. ທາງທຳກໍຂໍໃຫ້ເຮົາເປັນຜູ້ຈະເລີນໄປດ້ວຍສັດທາ, ຈະເລີນໄປດ້ວຍສິນ, ຈະເລີນໄປດ້ວຍສຸດຕະ ຈາຄະ ປັນຍາ ນຳຕົນໃຫ້ພົ້ນຈາກຄວາມທຸກໃນວັດຕະສົງສານດ້ວຍກັນທຸກທ່ານທຸກຄົນເທີ້ນ.